ສະບາຍດີເດີພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະ. ຕອນຂ້າມໄປຫາ ຍ້ອງເພິ່ນ ຍ້ອງເພິ່ນວ່າລົດມີບັນຫາວ່າ ບັດຂ້າມມາພີ່ນ້ອງ ຕອນນີ້ລົດມີບັນຫາ ກໍຄືສະຕາດໄດ້ປົກກະຕິເນາະ ແຕ່ວ່າມັນເລັ່ງບໍ່ອອກ ບໍ່ຮູ້ວ່າມັນເປັນຍ້ອນຫຍັງ ແຕ່ນ້ອງນ້ອຍສັນນິຖານວ່າ ໜຶ່ງ ໝໍ້ນ້ຳຕັນ ສອງ ສາຍພານຂາດເນາະ ເພາະວ່າເຮົາບໍ່ໄດ້ປ່ຽນສາຍພານຕັ້ງແຕ່ເຮົາຊື້ມາເນາະພີ່ນ້ອງ. ອັນຕອນໄປເຊັກລົດຕອນນັ້ນເພິ່ນເວົ້າວ່າສາຍພານຍັງດີຢູ່ ເຮົາລະຍັງບໍ່ໄດ້ປ່ຽນເນາະ ເພິ່ນວ່າຍັງບໍ່ປ່ຽນກໍໄດ້ເພິ່ນວ່າເນາະ ເພາະວ່າເຮົາບໍ່ໄດ້ຂົນໜັກ. ມາບາດນີ້ພີ່ນ້ອງ ລົດໄດ້ຈອດຢູ່ກາງທາງແບບນີ້ແຫຼະ ສະຕາດໄດ້ປົກກະຕິເນາະ ແຕ່ວ່າເລັ່ງບໍ່ອອກ. ພີ່ນ້ອງລອງສັນນິຖານມາດູວ່າມັນເປັນຍ້ອນຫຍັງ. ໄຄແນ່ຕອນນີ້ນະ ມັນຍັງບໍ່ຄ່ຳເນາະ ຕອນນີ້ເປັນເວລາບ່າຍ 2 ໂມງພີ່ນ້ອງເອີຍ. ຕອນນີ້ນ້ອງນ້ອຍໄດ້ພະຍາຍາມເບິ່ງລົດວ່າມັນເປັນຫຍັງເນາະ ກະເລີຍວ່າສຸດຄວາມສາມາດແລ້ວ ນ້ອງນ້ອຍກະໄດ້ໂທຫາໝູ່ຂອງສາວສຸກເນາະ ທີ່ເພິ່ນເຮັດສ້ອມລົດຫັ້ນນະພີ່ນ້ອງ ຢູ່ບ້ານນາຊາຍ ໃຫ້ເພິ່ນມາເບິ່ງໃຫ້ ແລ້ວເພິ່ນເວົ້າວ່າເພິ່ນຊິເອົາລົດມາລາກ ເອົາລົດມາລາກໄປແປງຢູ່ອັນບ່ອນນັ້ນເນາະ ຮ້ານເພິ່ນ ພີ່ນ້ອງເອີຍ. ປາດ ດີແຕ່ເຮົາບໍ່ໄດ້ຊື້ຂອງທີ່ມັນແບບວ່າເສຍງ່າຍນະເພິ່ນເນາະ. ຄັນເຮົາໄປຊື້ລູກຕໍ່ລູກແຕນນະພີ່ນ້ອງ ແມ່ນເສຍ. ກໍບໍ່ເປັນຫຍັງພີ່ນ້ອງ ເຮົາຊິເອົາໄປສ້ອມ ເຮົາຊິເອົາໄປສ້ອມ ເພາະວ່າລົດຄັນນີ້ນະ ເຮົາບໍ່ໄດ້ສ້ອມຄັ້ງໃຫຍ່ມາປະມານຫຼາຍປີແລ້ວ. ໄກ່ເຮົາເດ້. ຮະ? ເຮົາຊື້ປີກໄກ່. ເອີ ເຮົາຊື້ປີກໄກ່ ເຮົາຊື້ປີກໄກ່ເອົາເມືອທອດກິນພີ່ນ້ອງ ແຕ່ເຮົາກໍພາວະນາບໍ່ໃຫ້ມັນເສຍເນາະ. ໄຄແນ່ມັນຍັງບໍ່ຄ່ຳ ແລ້ວກະຕອນນີ້ເພິ່ນຄິວຍັງວ່າງຢູ່. ຕອນນີ້ນ້ອງນ້ອຍຢູ່ລະຫວ່າງບ້ານດົງພຸງ ບ້ານດົງພຸງ ທ່າມກາງປ່າພີ່ນ້ອງ ບໍ່ມີຄົນເລີຍ ມີແຕ່ລົດຜ່ານໄປຜ່ານມາເນາະ. ຕອນນັ້ນພັດແໜບຫັກພີ່ນ້ອງເອີຍ ແລ້ວກະຢາງແຕກ ຢາງແຕກຕໍ່ມາກະເປັນແບບນີ້ ບໍ່ເຄີຍເປັນຈັກເທື່ອໃດ ເທື່ອນີ້ເທື່ອແລກ. ກ່ອນນ້ອງນ້ອຍຈະເວົ້າໃນຄລິບນັ້ນວ່າເພິ່ນບໍ່ເຄີຍມີບັນຫາເນາະ. ອັນນີ້ໜ້າຈະເປັນບັນຫາໃຫຍ່ສຳລັບເຮົາ ແຕ່ຕອນນີ້ຫັ້ນນ້ອງນ້ອຍຍັງລໍເນາະ ລໍໃຫ້ອັນເຂົາເຈົ້າເອົາລົດມາລາກໄປ. ຕັ້ງແຕ່ນີ້ໄປຮອດອັນນາຊາຍກະຊິປະມານ 10 ກິໂລພີ່ນ້ອງ. ນົບມາ ນົບມື ນົບພະສະມືວ່າ ໂອ້ຍ ໃຫ້ຮອດຮ້ານສະກ່ອນເນາະ. ສຸດທ້າຍມັນກໍບໍ່ຮອດພີ່ນ້ອງເອີຍ. ຕອນນີ້ຮູ້ສຶກວ່າ ວ່າ ຫິວຂ້າວ ນີ້ແຫຼະ. ມີຜັດນັ້ນເດ້ ເບິ່ງກ່ອນວ່າເພິ່ນຊິມາຮອດຕອນຈັກໂມງເນາະ. ມີຜັດວຸ້ນເສັ້ນນະ. ໂອເຄພີ່ນ້ອງ ດຽວເຮົາຊິລໍຖ້າລົດເພິ່ນມາລາກເມືອເນາະ ມາເບິ່ງວ່າເພິ່ນຊິລາກແບບໃດ. ເພິ່ນໜ້າຊິໃສ່ໂສ້ ແລ້ວກະລາກເມືອ. ຈັ່ງໃດກະຂໍໃຫ້ແປງໄດ້ພີ່ນ້ອງເອີຍເນາະ. ບາດລົດຜູ້ອື່ນຫັ້ນນະ ຄວັນທໍ່ຕວດໆໆໆ ກໍຍັງໄປໄດ້. ອັນນີ້ບໍ່ມີຄວັນ ບໍ່ມີຫຍັງ ໄປບໍ່ໄດ້. ລົດສະພາບກະເກົ່າແດ່ລະພີ່ນ້ອງເອີຍ ແຕ່ວ່າມີຄົນຖາມຊື້ເນາະ ມີຄົນຖາມຊື້ ອັນເພິ່ນຊິເອົາໄປຂົນດິນບລັອກເພິ່ນວ່າ ເພິ່ນຊິເອົາໄປຂົນດິນບລັອກດິນຈີ້ພີ່ນ້ອງເອີຍ. ແມ່ວ່າລະບໍ່ຢາກຂາຍ ເພາະວ່າເຮົາກະບໍ່ຢາກຂາຍເນາະ ເພາະວ່າເອົາໄວ້ໃຊ້. ຄັນວ່າຂາຍໄປແລ້ວຫັ້ນ ຢາກຊື້ຄືນຫັ້ນບໍ່ໄດ້ເດ້ພີ່ນ້ອງ ຢາກຊື້ໃໝ່ຫັ້ນບໍ່ໄດ້ ເພາະວ່າລົດເດີມມັນຫາຍາກເນາະ ສ່ວນຫຼາຍມັນເປັນລົດຍ້ອມແມວຊຸມື້ນີ້. ອັນນີ້ຊື້ມາເທົ່າໃດ? ໂຕນີ້ຫັ້ນ ນ້ອງນ້ອຍກໍບໍ່ຮູ້ວ່າແມ່ກັບພໍ່ເພິ່ນຊື້ລາຄາເທົ່າໃດເນາະ. ຊື້ຕັ້ງແຕ່ນ້ອງນ້ອຍຢູ່ ມ.2 ພີ່ນ້ອງ. ຊຸບເປີຄາ ຊຸບເປີຄາ ຄາແຕ່ຂີ້ຕົມພີ່ນ້ອງເອີຍ. ເພາະວ່າຫຍັງ? ອັນນີ້ນະ ພາສາລາວເຮົານະ ເຮົາຊິເອີ້ນວ່າລົດຫົວປາຄໍ່ ແລະເພິ່ນຊິເອົາອັນໝໍ້ໄຟຫັ້ນໄປຢູ່ທາງໜ້າ ແລ້ວມັນຊິໜັກຫົວ ເພິ່ນວ່າເນາະ. ໜັກຫົວ ແລະສ່ວນຫຼາຍຫັ້ນ ຫົວເພິ່ນຊິຄາຂີ້ຕົມ ແລະລົດລຸ້ນເກົ່າ ແລະເພິ່ນຊິເອົາໝໍ້ໄຟອັນຢູ່ທາງຂ້າງ ແລະຕອນນັ້ນຫັ້ນມີຂ່າວອອກມາວ່າ ໝໍ້ໄຟຫັ້ນເສຍຕະຫຼອດ ເພິ່ນກໍເລີຍຍ້າຍເອົາມາໄວ້ທາງໜ້າເນາະ. ໝໍ້ໄຟບໍ່ເສຍ ແຕ່ວ່າລົດຄາ ພີ່ນ້ອງ. ນີ້ ຕີນອັນນີ້ນີ້ 10 ປີແລ້ວໄດ໋ພີ່ນ້ອງເອີຍ 10 ກວ່າປີແລ້ວ ຍັງບໍ່ໄດ້ປ່ຽນ ເພາະວ່າເຮົາບໍ່ໄດ້ບັນທຸກໜັກ ແລ້ວກະບໍ່ໄດ້ອັນ ເດີນທາງໄກດຸເນາະ. ສ່ວນຕີນໜ້າລະເຮົາປ່ຽນແລ້ວສອງຕີນ ພຸ້ນແຫຼະ ບັດແລ້ວມີເງິນພຸ້ນລະພີ່ນ້ອງເອີຍ ຈັ່ງຊິພາເພິ່ນໄປປ່ຽນຕີນໃໝ່ ປ່ຽນເກີບໃໝ່ເນາະ ເພິ່ນເອີ້ນ. ແຕ່ວ່າຢູ່ທາງຝັ່ງໄທ ນ້ອງນ້ອຍບໍ່ເຫັນຈັກເທື່ອລົດອັນນີ້ພີ່ນ້ອງ. ສົງໄສເພິ່ນບໍ່ໃຫ້ນຳເຂົ້າເນາະ ບໍ່ໃຫ້ນຳເຂົ້າ. ຢູ່ລາວນີ້ຫັ້ນເຕັມພີ່ນ້ອງເອີຍ. ຢູ່ທາງຝັ່ງໄທລະບໍ່ມີລົດຮຸນໄດແບບນີ້. ນີ້ ມາເບິ່ງທາງໜ້າເພິ່ນ. ກ່ອນເຂົາເຈົ້າຈັກຮ້ອງວ່າລົດຫົວປາຄໍ່ ມັນຄືປາຄໍ່ເດ້ ນີ້ ເໝືອນປາຄໍ່ເລີຍນີ້. ອັນນີ້ປ້າຍ 5675 ເນາະ ຄຳມ່ວນ. ເອົາ ພີ່ນ້ອງ ບໍ່ເວົ້າຫຼາຍ ຢາຍຫ່າງ ດຽວລໍລົດມາແລ້ວເຮົາຊິມາຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ໄປ ເພິ່ນຊິມາລາກລົດໃຫ້ເຮົາວ່າເພິ່ນຊິໃສ່ແບບໃດ ດຽວມາເບິ່ງນຳກັນພີ່ນ້ອງ. ອໍ ເພິ່ນຊິເອົາເຫຼັກອັນນີ້ມັດໃສ່ເນາະ. ບໍ່ ໃສ່ເຫຼັກກະເລັ່ງບໍ່ໄປເລີຍ. ດຽວໃຫ້ເພິ່ນລອງສະຕາດເບິ່ງວ່າເປັນແນວໃດ. ຊ່າງນີ້ເປັນໝູ່ຂອງສາວສຸກເດີພີ່ນ້ອງ, ເຮົາຊິໃຊ້ບໍລິການປະຈຳເລີຍ ແບບປ່ຽນນ້ຳມັນເຄື່ອງລົດຈັກເນາະ ລົດໃຫຍ່. ມາເບິ່ງນຳກັນພີ່ນ້ອງເອີຍ. ເພິ່ນຊິບໍລິການນອກພື້ນທີ່ຕະຫຼອດເລີຍ ເວລາທີ່ຄົນແຖວເຮົາ ຫຼືວ່າແຖວໃດແບບລົດເພກາງທາງເນາະ ຊິໂທຫາເພິ່ນ ເພິ່ນກໍມາແບບທັນໃຈຂະໜາດເລີຍ. ໃຄແນ່ແຕ່ມື້ນີ້ແດດບໍ່ອອກພີ່ນ້ອງ ເພາະວ່າລົດເຮົາມັນບໍ່ມີແອ ມັນຮ້ອນ. ຮະ? ເບິ່ງເພິ່ນເຮັດ. ເຮົາຊິແກ່ດຽວເມືອເດ້ບາດນີ້. ດຽວເຮົາໄປເບິ່ງໄປຊົມນຳກັນວ່າລົດເຮົານີ້ມັນເປັນອີ່ຫຍັງກັນແທ້ເນາະ. ສັນນິຖານບໍ່ອອກອີ່ຫຼີ. ມັນມີບ່ອນລາກຢູ່ພີ່ນ້ອງ, ມັນມີບ່ອນເຫຼັກເຂົ້າໄປແລ້ວກະລາກໄປເນາະ. ເພາະວ່າເພິ່ນຄືຜູ້ຊ່ຽວຊານດ້ານລາກລົດ ສ້ອມລົດເນາະ. ຕອນນີ້ແມ່ຫວາຄືຊິຄອງແລ້ວພີ່ນ້ອງເອີຍ. ປົກກະຕິນ້ອງນ້ອຍຫັ້ນຊິຮອດເຮືອນປະມານບ່າຍໂມງ, ມື້ນີ້ຕອນນີ້ຫັ້ນຊິຮອດ 3 ໂມງແລງແລ້ວ. ໄປ ໄປ ເຮົາຈະລາກກັນໄປ. ລົດເກົ່າກໍແບບນີ້ແຫຼະພີ່ນ້ອງເອີຍ ຂີ່ໄປນຳ ເພໄປນຳ ແປງໄປນຳ ຂີ່ໄປນຳ ແປງໄປນຳເນາະ. ໄປ ບັດນີ້ເຮົາຊິລາກລົດ ລາກລົດແລ້ວກໍພຸ້ນລະພີ່ນ້ອງເອີຍ ຟັງເບິ່ງວ່າຊິໄດ້ຈອດຢູ່ຮ້ານເພິ່ນບໍ່ ຫຼືວ່າເພິ່ນຊິອັນນັ້ນໃຫ້ເຮົາ ເພິ່ນຊິແປງໃຫ້ເຮົາ ຫຼືວ່າເພິ່ນຊິໃຫ້ເຮົາອັນນັ້ນເນາະ ແລ້ວເພິ່ນຊິວ່າຈັ່ງໃດ? ບໍ່ຕິດຈັກກັນລະ. ໂອເຄ. ເພິ່ນຖ່າຍຣີວິວວ່າ ລູກຄ້າໃຊ້ບໍລິການ. ເພິ່ນກໍຣີວິວແລ້ວເນາະ ລູກຄ້າໃຊ້ບໍລິການ. ເຮົາຖ່າຍ ເພິ່ນກໍຖ່າຍ. ໄປ ເພິ່ນຊິຕຽມລາກເຮົາແລ້ວພີ່ນ້ອງ ເຮົາມີແຕ່ຢູ່ເສີຍໆເນາະ. ອຸ້ຍໆໆ ມີແຕ່ວ່າຫັນພວງມາໄລໄປນຳເພິ່ນເນາະ. ເອົາ ພີ່ນ້ອງ ບາດນີ້ໄປພໍ້ກັນຢູ່ທີ່ຮ້ານສ້ອມແປງເນາະ. ຂໍໃຫ້ເພິ່ນແປງໃຫ້ເຮົາເລີຍເດີພີ່ນ້ອງເອີຍ ເຮົາກໍຢາກພາເພິ່ນເມືອເຮືອນນຳ ບໍ່ຢາກຈອດໄວ້ຫັ້ນນະ. ບາຍບາຍ. ກ່ອນເຂົາຈະໃຊ້ເຫຼັກນະ ເພາະວ່າຕອນນັ້ນເພິ່ນເຄີຍໃຊ້ເຊືອກເນາະ ເວລາລົດທາງໜ້າຈອດແລ້ວລົດທາງຫຼັງຖະໄຫຼໄປຕຳລົດນະ ຕຳກົ້ນລົດ. ບາດແລ້ວເພິ່ນລະໃຊ້ເຫຼັກແທນ. ບາງເທື່ອເຂົາເຈົ້າເບກບໍ່ທັນເດ້ເນາະ. ບໍ່ຮູ້ວ່າເພິ່ນຊິຈອດ. ໃຊ່. ພີ່ນ້ອງເບິ່ງນະ ນົກກະຢ່າງ. ນົກກະຢ່າງ ປາ ໂຕໃຫຍ່ຂະໜາດ ຫຼາຍໂຕແທ້ດີ. ໂອ້ຍ ສອງ ສີ່ ບໍ່ໄດ້ໜີໄປໃສເລີຍນະ. ຫົກໂຕ ເຈັດພຸ້ນໃດ໋ ແຕ່ໂຕພຸ້ນລຽນໆເລີຍ. ເບິ່ງເດີ ເຂົາຊິຈອດບໍ່? ເອີຍ ເກົ້າໂຕ 10 ໂຕພຸ້ນບີ. ເບິ່ງເດີພີ່ນ້ອງ ນົກນ້ອຍຊິລົງໄປ. ໂອ້ ໂຕໃຫຍ່ຂະໜາດ. ໂອ້ ໄປແລ້ວ. ໂອ້ ປາດ ມື້ນີ້ແຟນຂັບລົດໃຫ້ນັ່ງໄດ໋ພີ່ນ້ອງເອີຍ. ຜູ້ ພິວຂະໜາດ. ເປັນຈັ່ງໃດເພິ່ນ? ສຸດຍອດ. ສະບາຍບໍ່? ສະບາຍມາກ. ໂອ້ ພີ່ນ້ອງເອີຍ ຜູ້ ຂັບລົດກໍເປັນບາດນີ້ ເກັ່ງຂະໜາດເລີຍ. ຄັ້ງແລກ ຄັ້ງແລກ ຄັ້ງແລກເນາະ. ປາດໂທ້ ຜູ້ ຈັບພວງມາໄລກໍແມ່ນຢຳຂະໜາດເລີຍ. ໂອ້ ຄັກຢູ່ພີ່ນ້ອງ ແບບນີ້ນັ່ງຢູ່ຊື່ໆເລີຍ. ນັ່ງຢູ່ຊື່ໆ ພຸ້ນ. ດຽວໃຫ້ເປັນຄົນຂັບໃຫ້ເອງ. ໂອ້ ຂັບໃຫ້ນັ່ງໄດ້ບາດນີ້. ຄັກໆເນາະ. ດຽວຊິຂັບໃຫ້ນັ່ງໄດ້ບາດນີ້. ໂອເຄ ຄັກອີ່ຫຼີ ພຸ້ນ. ໂອ້ ຄັກເນາະ ຄົນລາກນີ້ເນາະ ຄັກເນາະ ພຸ້ນ ຄົນລາກ ລາກຄັກອີ່ຫຼີພຸ້ນ. ພີ່ນ້ອງ ຫຼັງຈາກທີ່ເຮົາໄປແປງລົດແລ້ວເນາະ ມື້ວານນີ້ ຫຼັງຈາກທີ່ແປງແລ້ວກະພໍດີຄ່ຳພໍດີພີ່ນ້ອງ ເຮົາມາຮອດເຮືອນເນາະ ໂທລະສັບນ້ອງນ້ອຍກະພໍດີແຕ່ຮອດຮ້ານແປງລົດຫັ້ນ ພໍດີວ່າແບັດເບິດພີ່ນ້ອງເອີຍ ບໍ່ໄດ້ເອົາພາວເວີແບັງໄປນຳ ກໍເລີຍບໍ່ໄດ້ຖ່າຍຕອນທີ່ເພິ່ນແປງລົດເນາະ. ສ່ວນອາການຂອງລົດເຮົາກໍຄື ຄິດບໍ່ເຖິງເລີຍພີ່ນ້ອງ ກໍຄືເພິ່ນເວົ້າວ່າມັນເປັນນຳຄັດມັນເນາະ ແຜ່ນຄັດມັນເບິດ. ນີ້ເລີຍພີ່ນ້ອງ ແຜ່ນຄັດ ເພິ່ນເວົ້າວ່າເຮົາໃຊ້ມາຫຼາຍປີເນາະ ບໍ່ໄດ້ປ່ຽນ ມັນກະເລີຍຄຸງເຫຼັກເລີຍ. ເວລາເຮົາໃສ່ເຫຼັກ ເຮັດໃຫ້ເຮົາຫັ້ນ ເລັ່ງບໍ່ອອກເພິ່ນວ່າ. ອັນນີ້ຄືກັນພີ່ນ້ອງ ເຮົາປ່ຽນທັງຊຸດເລີຍນີ້. ໂຕນີ້ໜັກມາກ ນີ້ ເປັນແຜ່ນຄັດເນາະ. ແລ້ວກະບີເພິ່ນກະແຕກນຳພີ່ນ້ອງ ນີ້ ບີແຕກເນາະ ປ່ຽນທັງຊຸດ ລວມໆແລ້ວ ແລະ ຄ່າເພິ່ນທີ່ໄປລາກເຮົາມາເນາະ ເຮົາກະໄດ້ເສຍ ເພິ່ນກະເລີຍລວມລາຄາອອກມາເນາະພີ່ນ້ອງ ປະມານເທົ່າໃດ ປະມານ 4500 ພີ່ນ້ອງ. ເພິ່ນກະໄດ້ເຮັດບິນໃຫ້ເຮົາເນາະ ບິນຢູ່ໃນລົດພີ່ນ້ອງ ໜຸ່ມນ້ອຍບໍ່ໄດ້ເຂົ້າໄປເອົາ ດຽວຊິເຂົ້າໄປເບິ່ງ. ນ້ອງນ້ອຍລັອກລົດລຽບຮ້ອຍແລ້ວ ລວມລາຄາແລ້ວ 4500 ນ້ອງນ້ອຍກະຕົກໃຈເນາະ ແຕ່ເພິ່ນກະບອກເຮົາແລ້ວແຫຼະວ່າແຜ່ນອັນນີ້ລາຄາເທົ່າໃດ ອັນນີ້ລາຄາເທົ່າໃດ. ນ້ອງນ້ອຍກະເລີຍເວົ້າວ່າ ດຽວຂໍຕິດໄວ້ກ່ອນເດີ ວ່າອີກ 2-3 ມື້ຊິໄປຈ່າຍ ວ່າຊັ້ນເນາະ. ເພິ່ນກະໃຈດີ ເພິ່ນກະໃຫ້ເຮົາຕິດຫັ້ນນະພີ່ນ້ອງ. ກະເຮົາບໍ່ໄດ້ປ່ຽນມາຫຼາຍປີເນາະ ຄັນເຮົາບໍ່ປ່ຽນເຮົາກະຂີ່ບໍ່ໄດ້ຫັ້ນນະພີ່ນ້ອງເອີຍ. ກະຊິປະມານນີ້ເລີຍເນາະ ເວົ້າເລື່ອງດີຫັ້ນດີພີ່ນ້ອງ ຫຼັງຈາກທີ່ປ່ຽນມາຫາ ຂັບສະບາຍກວ່າເກົ່າເນາະ ແບບເວລາເຮົາຂີ່ອອກໂຕໄປ ມັນຊິບໍ່ມີສຽງອືດ ອືດ ອືດຫັ້ນນະພີ່ນ້ອງເອີຍ. ບາດນີ້ກະຊິໄດ້ໃຊ້ງານຍາວໆແລ້ວເນາະພີ່ນ້ອງ. ສຳລັບຄລິບນີ້ກະຂໍຂອບບຸນຂອບຄຸນເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ຮັບຊົມຄລິບຈົນຈົບຄລິບພີ່ນ້ອງ. ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ຄອບຄົວສາວລາວເຊໂນແຟມິລີ ໂດຍການບໍ່ກົດຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າ. ສະບາຍດີ. ບາຍບາຍ.